ນ້ອຍ ອາຈານສຸພັນ ຮັບໜ້າທີ່ເປັນຜູ້ດຳເນີນລາຍການໃນວັນນີ້. ສະນັ້ນ ໃນໂອກາດນີ້ຂໍຮຽນເຊີນທາງຄະນະອາຈານ ແລະ ຂະບວນຂອງເຈົ້າບ່າວຍ່າງເຂົ້າສູ່ພິທີເລີຍ. ມີປຶ້ມເພງເນາະຢູ່ ໃຫຍ່ ພະເຈົ້າຍິ່ງໃຫຍ່ ຂ້າສັນລະເສີນ ພະເຈົ້າຍິ່ງໃຫຍ່ ສັນລະເສີນ ພະເຈົ້າຍິ່ງໃຫຍ່. ແມ່ນໃຜເນາະທີ່ໄດ້ນຳເຈົ້າສາວມາສູ່ພິທີນີ້? ໃນນາມຂ້າພະເຈົ້າເປັນພໍ່ຂອງນາງເກດ ເຊິ່ງໄດ້ນຳເອົາລູກສາວມາມອບໃຫ້ແກ່ເຈົ້າພາຍຊາຍ. ເຈົ້າ ຂໍຂອບໃຈເນາະ ຂໍເຊີນເຈົ້າສາວ. ອີງຕາມກົດໝາຍວ່າດ້ວຍຄອບຄົວ ສະບັບເລກທີ 05/ສພສ ລົງວັນທີ 26 ກໍລະກົດ ປີ 2008 ອີງຕາມຄວາມມັກຮັກຂອງຄູ່ບ່າວສາວ ໃນເວລາ 19 ໂມງຂອງວັນທີ 28 ເດືອນ 3 ປີ 2026 ຢູ່ເຮືອນຂອງທ່ານ ທອງພັດ ວິວັນສິງ ປັດຈຸບັນຢູ່ໜ່ວຍ 2 ບ້ານສັນພັນ ເມືອງຄຳ ແຂວງຊຽງຂວາງ ໄດ້ມີການສູ່ຂໍບ່າວສາວເພື່ອເອົາກັນເປັນຜົວເມຍຕາມຮີດຄອງປະເພນີ ແລະ ລະບຽບກົດໝາຍລະຫວ່າງ ທ້າວ ຊາຍເງິນ ຄຳສອນ ອາຍຸ 46 ປີ ອາຊີບຄ້າຂາຍ ແລະ ນາງ ເກດ ວິວັນສິງ ອາຍຸ 27 ປີ ອາຊີບຄ້າຂາຍ. ທາງຝ່າຍຊາຍປະກອບມີ ໜຶ່ງ ທ່ານນາງ ນວນທອງ ສາຍພົວພັນກັບເຈົ້າບ່າວເປັນເອື້ອຍຄີງ. ສອງ ທ່ານນາງ ຄຳບາງ ເອື້ອຍຄີງ. ສາມ ທ່ານນາງ ໄພບູນ ເອື້ອຍຄີງ. ທາງຝ່າຍຍິງປະກອບມີ ໜຶ່ງ ທ່ານ ທອງພັດ ວິວັນສິງ ສາຍພົວພັນກັບເຈົ້າສາວ ພໍ່ຄີງ. ສອງ ທ່ານ ວິວັນສິງ ອ້າຍຄີງ. ສາມ ທ່ານ ສົມພອນ ວິວັນສິງ ອ້າຍຄີງ ດັ່ງນີ້. ໜຶ່ງ ຝ່າຍຊາຍໃຫ້ປົງສົດມື້ສູ່ຂໍ ຫຼື ມື້ແຕ່ງດອງເປັນດັ່ງນີ້: ດິນພ້ອມເຮືອນໜຶ່ງຕອນ, ດິນສວນໜຶ່ງຕອນ, ດິນປຸກສ້າງໜຶ່ງຕອນ, ລົດໜຶ່ງຄັນ, ຄຳ 2 ບາດ, ເງິນ. ຝ່າຍມີຂໍ້ຜູກພັນກັນດັ່ງນີ້: ຖ້າຫາກຝ່າຍໃດ 10 ລ້ານກີບ ກັນນີ້ແມ່ນຕ້ອງຄົບຖ້ວນຕາມການປຶກສາຫາລືຕົກລົງກັນ. ສະນັ້ນຈຶ່ງພ້ອມກັນລົງລາຍເຊັນໄວ້ເພື່ອເປັນໄປ. ເພື່ອເຮົາຈະຖວາຍບົດເພງການວິວາທີ່ບ້ານການ. ທີ່ບ້ານການາ ຂໍເຊີນພະເຢຊູສະເດັດມາ ດຽວນີ້. ນປະກອບພິທີສົມລົດ. ດັ່ງນັ້ນ ຂ້ານ້ອຍຂໍຮຽນເຊີນທ່ານອະນຸສາສະນາຈານ ມະໄລລັກ ພົນອາມາດ ທີ່ຈະເປັນຜູ້ປະກອບພິທີ. ຂໍເຊີນ. ໃນມື້ນີ້ເປັນມື້ທີ່ວ່າແຂກຜູ້ມີກຽດທີ່ຮັກທຸກທ່ານທີ່ເຂົ້າມາຮ່ວມໃນງານພິທີສົມລົດເພື່ອການສະແດງຄວາມຍິນດີ ເພາະວ່າພວກເຮົານັ້ນໄດ້ມາຮ່ວມກັນເປັນພະຍານໃຫ້ກັບຄູ່ເຈົ້າບ່າວເຈົ້າສາວໃນມື້ນີ້ດ້ວຍກັນ ໂດຍການຕັດສິນໃຈຂອງທ່ານ ສາຍເງິນ ຄຳສອນ ແລະ ນາງ ເກດສະດາ ວິວັນສິງ ຄືທັງສອງໄດ້ຕັດສິນໃຈໃນການທີ່ຈະຢູ່ຮ່ວມກັນ ແລະ ເປັນຄອບຄົວດຽວກັນ. ສະນັ້ນແຂກຜູ້ມີກຽດທຸກທ່ານ ຮ່ວມກັບຂ້ານ້ອຍ ຊຶ່ງຜູ້ປະກອບພິທີໃນມື້ນີ້ດ້ວຍກັນ. ສະນັ້ນກ່ອນອື່ນໝົດ ກ່ອນທີ່ພວກເຮົາຈະເຂົ້າສູ່ພິທີທາງສາສະໜາ, ຂ້ານ້ອຍອີກຄັ້ງໜຶ່ງຢາກຂໍເຊີນແຂກຜູ້ມີກຽດທຸກທ່ານທີ່ຈະຫຼັບຕາ ແລະ ກົ້ມຫົວລົງເພື່ອຂໍການຊົງນຳພາຈາກອົງພະຜູ້ເປັນເຈົ້າ ເພື່ອໃຫ້ພະເຈົ້ານັ້ນເປັນຈຸດສູນກາງໃນງານພິທີສົມລົດ. ພະບິດາເຈົ້າ, ອີກຄັ້ງໜຶ່ງຂອບພະຄຸນພະອົງເຈົ້າ, ພວກຂ້ານ້ອຍທຸກຄົນ ຮ່ວມກັບຂ້ານ້ອຍ ພາບທັງຝ່າຍຍິງ ແລະ ຝ່າຍຊາຍ ເຂົ້າມາເປັນ ຂໍການຊົງນຳພາ ຊຶ່ງມາຈາກອົງພະວິນຍານບໍລິສຸດເຈົ້າ ທີ່ຈະຊົງນຳພາການປະກອບພິທີນີ້ ຊຶ່ງເປັນພິທີສັກສິດ ແລະ ໃຫ້ເປັນທີ່ຖວາຍກຽດແດ່ອົງພະຜູ້ເປັນເຈົ້າ. ພວກຂ້ານ້ອຍທຸກຄົນຈຶ່ງພາວະນາອະທິຖານຮ່ວມກັນ ມອບຝາກພິທີນີ້ໄວ້ໃນການຊົງນຳພາ ຊຶ່ງມາຈາກອົງພະຜູ້ເປັນເຈົ້າ. ຈຶ່ງພາວະນາອະທິຖານໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍເຊີນທ່ານທີ່ຈະມືຕາໄດ້ເນາະ ແລ້ວຂໍຄູ່ບ່າວສາວໃນການທີ່ຈະປິ່ນໜ້າເຂົ້າຫາກັນ ເອົາຕັ່ງປິ່ນ ແລ້ວກໍເພື່ອວ່າຈະສາມາດແນມເບິ່ງອາຈານໄດ້ເນາະ ເພື່ອວ່າຈະປະກອບພິທີ. ການປະກອບພິທີກຳທາງສາສະໜາຂອງພວກເຮົາກໍຄືການເຊື່ອຖືໃນອົງພະເຢຊູຄຣິດເຈົ້ານັ້ນ ສຳຄັນທີ່ສຸດ ເພື່ອເປັນຈຸດສູນກາງ ແລະ ໃຫ້ພະເຈົ້ານັ້ນເປັນຈຸດສູນກາງແກ່ຜູ້ສ້າງຄອບຄົວໃໝ່. ຂໍ້ທີ 12 ບອກວ່າ ພະເຈົ້າ ໃນພະຄຳພີບັນດາຈານ ບົດທີ 4 ຂໍ້ທີ 12 ຕັດສິນໃຈທີ່ຈະຮ່ວມຊີວິດຄູ່ດ້ວຍກັນ ຈະບໍ່ແມ່ນສອງອີກຕໍ່ໄປ. ແຕ່ກຽວທີສາມ ຖ້າຫາກວ່າບໍ່ມີພະເຈົ້າເປັນຈຸດສູນກາງ ໃນນີ້ຂ້ານ້ອຍເອງ ຊຶ່ງໃນນາມຂອງອາຈານຜູ້ປະກອບພິທີ ຢາກຈະນຳພະຄຳຂອງພະເຈົ້າມາເພື່ອ ເນາະ ໜູນໃຈເຕືອນສະຕິທັງຜູ້ສ້າງຄອບຄົວໃໝ່ໃນມື້ນີ້. ຢູ່ໃນພະຄຳຂອງພະເຈົ້າບອກວ່າ ສຸພາສິດ ພົບສິ່ງທີ່ດີປະເສີດ ແລະ ດີເລີດ. ໂລກ ສ້າງຈັກກະວານ ແລະ ສ້າງສັບພະທຸກສິ່ງໃນໂລກນີ້. ພະເຈົ້າບອກວ່າ ອາດາມບໍ່ສົມຄວນທີ່ຈະຕ້ອງຢູ່ຜູ້ດຽວລາວ. ສະນັ້ນພະເຈົ້າຈຶ່ງບອກວ່າບໍ່ສົມຄວນທີ່ຈະໃຫ້ອາດາມນີ້ຕ້ອງຢູ່ຜູ້ດຽວ ຂອງຜູ້ຊາຍ ຄືຈາກກະດູກຂ້າງຂອງອາດາມ. ພະເຈົ້າສ້າງເອີ້ນວ່ານາງບໍ່ໄດ້ເນາະ ຈະຕ້ອງໄດ້ເບິ່ງແຍງເທົ່າກັບຊີວິດຂອງຕົນເອງ ເປັນຈຸດເລີ່ມຕົ້ນ. ແຕ່ການແຕ່ງງານ ບໍ່ເປັນການດີທີ່ມະນຸດຈະຕ້ອງຢູ່ຜູ້ດຽວ ໄປຕິດພັນຢູ່ກັບເມຍຂອງຕົນເອງ ເມື່ອຕັດສິນໃຈທີ່ຈະໃຊ້ຊີວິດ ສ້າງຊີວິດຄູ່ ເກດສະດາ. ສະນັ້ນໃນພະ ແລ້ວເອີ້ນວ່າຈະຢູ່ຮ່ວມກັນເປັນກາຍດຽວກັນ. ການແຕ່ງງານຂອງພະເຈົ້າ ການຕັດສິນໃຈຢູ່ຮ່ວມກັນ ຄືໝາຍເຖິງການເປັນເນື້ອ ພຽງແຕ່ຈະຢູ່ຮ່ວມກັນ ຕັດສິນໃຈໃຊ້ຊີວິດຢູ່ດ້ວຍກັນ ຮ່ວມຈິດໃຈ ແລະ ຮ່ວມຈິດຮ່ວມໃຈຢູ່ເປັນອັນໜຶ່ງອັນດຽວກັນ. 19 ຂໍ້ທີ 6 ບອກວ່າ ດັ່ງນັ້ນ ບໍ່ແມ່ນສອງຄົນນີ້ຈະເປັນທີ່ຖືກສ້າງຂຶ້ນໃນການທີ່ເອີ້ນວ່າໃຫ້ທັງສອງເປັນຜົວໃໝ່ໃນມື້ນີ້ ໃນພະຄຳຂອງພະເຈົ້າ ເພື່ອຢາກໃຫ້ເປັນການໜູນໃຈເຕືອນສະຕິຕໍ່ໄປ. ຈະບໍ່ໃຈຮ້າຍງ່າຍ ແລະ ຕ້ອງພຽນອົດເອົາໃນທຸກສິ່ງ. ຕໍ່ໄປການສ້າງຄອບຄົວນີ້ ທັງສອງຄົນຈະຕ້ອງມີຄວາມອົດທົນ. ຕໍ່ໄປທັງສອງເມື່ອຕັດສິນໃຈຮ່ວມ ແຕ່ຕໍ່ໄປໝາຍຄວາມວ່າຄວາມຮັກທີ່ເກີດຂຶ້ນນີ້ຂອງພະເຈົ້າເປັນຈຸດສູນກາງ. ເພາະວ່າຖ້າຄວາມຮັກຂອງມະນຸດ ຖ້າເອົາເປັນຕົ້ນຢູ່ທີ່ກຳລັງຈະສ້າງຄອບຄົວໃນອະນາຄົດ ຫຼື ສ້າງແລ້ວກໍຕາມ ຢູ່ໃນ ເໝືອນດັ່ງພະຄຣິດໄດ້ຊົງຮັກຄຣິສຕະຈັກ ແລະ ຊົງສະຫຼະຊີວິດຂອງພະອົງເພື່ອຄຣິສຕະຈັກ. ບັດນີ້ຈະບໍ່ແມ່ນແຟນແລ້ວໄດ໋ເນາະ ຈະເປັນ ເອີ້ນວ່າຫຼັງຈາກເສັດພິທີນີ້ຈະເປັນຜົວເມຍ. ສະແດງວ່າຊາຍ ລະຫວ່າງຄູ່ຜົວເມຍນີ້ເປັນຫຍັງຈຶ່ງຕ້ອງບອກວ່າທັງສອງຄົນຕັດສິນໃຈຢູ່ຮ່ວມກັນແລ້ວເປັນເໝືອນກັບເສື້ອຜ້າ ສາຍເງິນ ແລະ ເກດສະດາ. ຕໍ່ໄປເມື່ອທັງສອງຄົນຕັດສິນໃຈຢູ່ ຈະເຮັດໃຫ້ຄວາມຮັກຂອງພວກເຮົານັ້ນບໍ່ສາມາດເອີ້ນວ່າໝັ້ນຄົງໄດ້. ແຕ່ມີບາງເທື່ອເກດກໍອາດຈະເຮັດບໍ່ຖືກໃຈຊາຍເງິນກໍມີ ເປັນຈຸດສູນກາງໃນຊີວິດ ແລ້ວເອົາຄວາມຮັກຂອງພະເຈົ້າຜູກພັນ. ເຊືອກກ່ຽວທີສາມທີ່ໃຫ້ພະເຈົ້າເປັນຈຸດສູນກາງ ຄືບໍ່ແມ່ນເອົາຕົນເອງເປັນຈຸດສູນກາງ ຫຼື ຜູ້ອື່ນເປັນຈຸດສູນກາງ. ຕໍ່ໄປນີ້ຂໍໃຫ້ຊາຍເງິນ ແລະ ເກດຈື່ໄວ້ວ່າ ຕ້ອງໃຫ້ພະເຈົ້າເປັນຈຸດສູນກາງ. ຖ້າມີຄົນອື່ນເອົາສິ່ງອື່ນມາກ່ຽວຂ້ອງ, ຄອບຄົວນີ້ວຸ່ນວາຍແນ່ນອນ. ແຕ່ເມື່ອໃດກໍຕາມ ເມື່ອເຮົາເອົາພະເຈົ້າເປັນຈຸດສູນກາງ, ຄວາມຮັກຂອງທັງສອງຄົນແຮ່ງຈະໜຽວ ແລະ ແໜ້ນ, ຈະບໍ່ສາມາດຂາດໄດ້ງ່າຍເນາະ. ຈື່ໄວ້ເດີ້. ນັບຕັ້ງແຕ່ນີ້ຕໍ່ໄປ, ບໍ່ວ່າຈະເກີດຫຍັງຂຶ້ນ, ໃຫ້ພະເຈົ້າເປັນອັນດັບໜຶ່ງໃນຊີວິດຂອງຊາຍເງິນ ແລະ ເກດ. ເມື່ອພະເຈົ້າເປັນຈຸດສູນກາງ, ຊີວິດຂອງພວກເຮົາຕໍ່ໄປນີ້ຈະມີເປົ້າໝາຍທັງຊາຍເງິນ ແລະ ເກດ, ເພາະພະເຈົ້າຈະເປັນຜູ້ນຳທາງ ແລະ ນຳພາຊີວິດຂອງທັງສອງຄົນໃນການແຕ່ງງານ. ແລ້ວພະເຈົ້າຈະ ເຈົ້າບ່າວໄດ້ມີຫຍັງເປັນສັນຍະລັກ? ໂດຍ ຂ້ານ້ອຍມີແຫວນວົງໜຶ່ງ. ມີແຫວນວົງໜຶ່ງເນາະ, ຂໍເອົາແຫວນນັ້ນໃຫ້ອາຈານໄດ້ບໍ່? ທາງເຈົ້າບ່າວເພິ່ນບອກວ່າມີແຫວນວົງໜຶ່ງ ເປັນສັນຍະລັກແຫ່ງຄວາມຮັກຂອງເພິ່ນທີ່ຈະມອບໃຫ້ກັບເຈົ້າສາວ ທີ່ເປັນຄຳໝັ້ນສັນຍາ. ເປັນແຫວນຄຳທີ່ເປັນແບບນີ້ໄດ້. ແຫວນນີ້ແມ່ນຕ້ອງຖືກເອີ້ນວ່າລົນໄຟທີ່ຮ້ອນທີ່ສຸດ. ຖາມຊາຍເງິນວ່າ ຊາຍເງິນມີຄຳໝັ້ນສັນຍາຫຍັງນອກຈາກແຫວນນີ້ແລ້ວ, ຄຳເວົ້າທີ່ຈະເພື່ອເປັນຄຳໝັ້ນສັນຍາໃຫ້ແກ່ເຈົ້າສາວ? ໂດຍ ຂ້ານ້ອຍຂໍສັນຍາວ່າຈະຮັກ ຊື່ສັດ ແລະ ກະດູແລເກດໄປຕະຫຼອດ. ຈະຮັກ ແລະ ດູແລຕະຫຼອດໄປເນາະ, ຈົນເຖົ້າຈົນແກ່ເນາະ, ແມ່ນບໍ່? ນີ້ເປັນຄຳສັນຍາຂອງເພິ່ນ. ສະນັ້ນ ໃນນາມຂອງອາຈານ ຊ້າໆເດີ ສາຍເດີ ຊ້າໆເດີ. ເພິ່ນວ່າສວມຊ້າໆເນາະ, ເພິ່ນຈະໄດ້ຖ່າຍຮູບ. ເຈົ້າສາວເດມືອອກມາເລີຍ ແລ້ວກໍສວມ ແລ້ວເບິ່ງກ້ອງເລີຍເນາະ, ເບິ່ງແນມເບິ່ງກ້ອງ. ແນມມາ ປິ່ນໃຫ້ເປັນແບບ ປິ່ນອອກມາ. ແຍງແຫວນອອກມານີ້. ທີ່ຈະເອີ້ນວ່າເປັນຄຳໝັ້ນສັນຍາໃຫ້ກັບຝ່າຍເຈົ້າບ່າວ. ໂດຍ ມີແຫວນຄືກັນ. ມີແຫວນຄືກັນເນາະ, ຂໍມອບແຫວນນັ້ນໃຫ້ກັບອາຈານເນາະ. ຄວາມຮັກເປັນສັນຍະລັກທີ່ຈະໝັ້ນໝາຍທາງເຈົ້າບ່າວໄວ້ວ່າ ຕໍ່ໄປນີ້ເປັນສາມີຂອງຂ້ອຍແລ້ວເນາະ, ມີຄູ່ແລ້ວ, ໝາຍຄວາມວ່າໝາຍໝັ້ນທີ່ເປັນຄວາມຮັກທີ່ຕົວເອງຢາກຈະກ່າວ ແລະ ຢາກຈະບອກກັບທາງເຈົ້າບ່າວໃນມື້ນີ້. ເຊີນເລີຍ. ໂດຍ ຂ້ານ້ອຍຂໍສັນຍາວ່າຊິຮັກ ແລະ ຊື່ສັດຕໍ່ທ້າວຊາຍເງິນ ທີ່ຢູ່ຄຽງຂ້າງທ້າວຊາຍເງິນຕະຫຼອດໄປ. ອາເມນເນາະ, ຕົບມືແດ່ໆ. ມອບແຫວນນີ້ໃຫ້ກັບທາງຝ່າຍເຈົ້າສາວທີ່ຈະສວມກັບ. ປິ່ນມືໃສ່. ອອກຂ້າງຊ້າຍ. ແນມເບິ່ງກ້ອງ ແນມກ້ອງໃຫ້ເດີ. ທີ່ຈະໃຫ້ທັງສອງນັ້ນຈະບໍ່ແມ່ນສອງອີກຕໍ່ໄປ, ແຕ່ວ່າຈະເປັນການໃນຊີວິດຂອງທັງສອງຄົນ. ສະນັ້ນ ໃນນາມຂອງອາຈານ ແລະ ຜູ້ຮັບໃຊ້ພະເຈົ້າ ຈະສົ່ງຕໍ່ທຽນນີ້ໃຫ້ກັບທາງເຈົ້າບ່າວເຈົ້າສາວ ແລະ ເຮົາຈະອະທິຖານ. ຂ້າແດ່ພະເຈົ້າ, ຂ້ານ້ອຍຂໍໃຫ້ພະເຢຊູຄຣິດເຈົ້າເປັນຈຸດສູນກາງໃນຊີວິດການສ້າງຄອບຄົວ, ໃຫ້ການສະໜັບສະໜູນຊຶ່ງກັນແລະກັນ, ບໍ່ວ່າຈະທຸກ ຈະໃຫ້ອະໄພຄວາມຜິດບາບຂອງພວກຂ້ານ້ອຍ. ແລະ ຂໍເຊີນແຂກຜູ້ມີກຽດທຸກທ່ານທີ່ຈະເດມືມາອວຍພອນສຳລັບຄູ່ສ້າງຄອບຄົວໃໝ່ໃນມື້ນີ້ດ້ວຍກັນ ເພື່ອເປັນການອວຍພອນຄວາມຊື່ນຊົມຍິນດີທີ່ຄູ່ສ້າງຄອບຄົວໃໝ່ ຊາຍເງິນ ແລະ ເກດ ທີ່ໄດ້ຕັດສິນໃຈໃນການເປັນອັນໜຶ່ງອັນດຽວກັນ. ຂໍໃຫ້ເອົາຄວາມຮັກຂອງພະເຈົ້າ ສັນຕິສຸກແຕ່ງງານຂອງເຂົາມີຄວາມເຂົ້າໃຈ, ມີຄວາມອົດທົນໃນທຸກສະຖານະການທີ່ເຂົ້າມາກ່ຽວ, ທີ່ຈະໃຫ້ພະເຈົ້ານັ້ນເປັນຈຸດສູນກາງໃນຊີວິດ, ໃຫ້ຄວາມຮັກ ຄວາມ ອາເມນ. ອໍ ນັ້ນແຫຼະເນາະ ແລ້ວກໍເອົາທຽນວາງນີ້ ແລ້ວກໍດັບທຽນນີ້ ແລ້ວກໍເອົາວາງ ໃຫ້ຊາຍເງິນ ແລະ ເກດ ໃຫ້ຢຳເກງພະເຈົ້າຢາເວ ພະເຈົ້າຂອງພວກເຮົາ ທີ່ພວກເຮົາເຊື່ອ ແລະ ນັບຖືນັ້ນ. ທຸກສິ່ງທີ່ພະເຈົ້າຢາເວໄດ້ບອກ ແລະ ກ່າວກັບພວກເຮົາ, ພະອົງຈະອວຍພອນໃນທຸກການງານ, ໃນທຸກທີ່ທ່ານຊາຍເງິນ ແລະ ເກດທີ່ຈະຢູ່ຮ່ວມກັນນັ້ນໄດ້ຮັບເນາະ. ຈະຕ້ອງໄດ້ທະນຸຖະໜອມອົດທົນຊຶ່ງກັນແລະກັນ ເໝືອນກັບພະຄຳຂອງພະເຈົ້າທີ່ບອກ ແລະ ສອນພວກເຮົາ. ໃນນາມຂອງອາຈານ ຢາກອວຍໄຊໃຫ້ພອນສຳລັບທັງຄູ່ບ່າວສາວໃນມື້ນີ້ອີກຄັ້ງໜຶ່ງ ຄືຊາຍເງິນ ແລະ ນາງເກດສະດາ ໃຫ້ມີຄວາມຮັກອັນໝັ້ນຄົງໜຽວແໜ້ນເໝືອນກັບເຊືອກສາມກຽວ. ເຊືອກສາມກຽວ ຢ່າລືມເຊືອກສາຍທີສາມ. ໂດຍບອກກັບທາງຝ່າຍຊາຍ ຊາຍເງິນວ່າ ຕໍ່ໄປຊາຍເງິນໃຫ້ມີລູກ 12 ຄົນເລີຍ ເໝືອນກັບສາວົກຂອງພະເຢຊູ ເພື່ອຈະບໍ່ເຫງົາ. ເຮືອນໃດມີເດັກນ້ອຍ ເຮືອນນັ້ນມີພະພອນ. ເຮືອນໃດມີຂວັນທີ່ມາຈາກພະເຈົ້າເນາະ ແລະ ໃຫ້ພະເຈົ້າເປັນຈຸດສູນກາງໃນຊີວິດຄອບຄົວ, ໃຫ້ຄວາມຮັກນັ້ນເປັນຄວາມຮັກທີ່ໜຽວແໜ້ນໝັ້ນຄົງມາຈາກພະເຈົ້າ ແລະ ໃຫ້ອວຍໄຊໃຫ້ພອນໃນຊີວິດຂອງທັງຊາຍເງິນ ແລະ ເກດ ໃຫ້ຈະເລີນຮຸ່ງເຮືອງ, ໃຫ້ພະເຈົ້າອວຍພອນເນາະ, ຂໍພະເຈົ້າອວຍພອນທັງສອງເນາະ, ພະເຈົ້າອວຍພອນເນາະ, ພະເຈົ້າອວຍພອນ. ຂໍມອບຄືນລາຍການໃຫ້ກັບທາງຜູ້ນຳລາຍການ. ທັງສອງຝ່າຍເນາະ ທັງເຈົ້າບ່າວເຈົ້າສາວ ມີແຕ່ຜູ້ງາມໆ ຊົງລ້ຽງດູມາແລ້ວ. ໃນປະເພນີຂອງຄົນລາວເຮົາກໍຄືວ່າ ຊຸມວ່າພໍ່ແມ່ທີ່ໄດ້ໃຫ້ກຳເນີດແກ່ພວກລູກທັງສອງຄົນ, ວັນນີ້ເປັນວັນທີ່ພະເຈົ້າໄດ້ຊົງເລືອກໃຫ້ມາເປັນຄອບຄົວດຽວກັນ. ໃນຖານະຜູ້ເປັນລູກທັງສອງກໍຢາກຮູ້ບຸນຄຸນ ແລະ ຢາກກ່າວຂອບຄຸນພະເຈົ້າ ແລະ ຂອບໃຈພໍ່ແມ່ທີ່ໄດ້ຊົງນຳພາໃນເວລາທີ່ຜ່ານມາ ໃນເວລານີ້. ສະນັ້ນ ຂ້ານ້ອຍຈຶ່ງຂໍຕາງໜ້ານຳພາເຈົ້າບ່າວເຈົ້າສາວ ຊຶ່ງເປັນຄອບຄົວທີ່ພະເຈົ້າໄດ້ຊົງເລືອກແມ່ເນາະ. ສະນັ້ນ ຂໍເຊີນເຈົ້າບ່າວເຈົ້າສາວລຸກຢືນຂຶ້ນເນາະ. ຂ້ານ້ອຍຈະນຳ ພາເລີຍ. ລູກ ແລະ ພໍ່ແມ່. ສະນັ້ນ ການສະແດງຄວາມຮູ້ບຸນຄຸນໄວ້ດ້ວຍ ເພື່ອເຈົ້າຈະຢູ່ເຢັນເປັນສຸກ ແລະ ມີອາຍຸ ມາຜູ້ບ່າວສາວ ມາບູຊາເນາະ ຂອງເມືອງ ວາງໃຈໃນພະບຸດ ນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ສະນັ້ນທັງສອງຄົນນີ້ເປັນລູກຊາຍລູກຍິງທີ່ຮັກຂອງພະເຈົ້າ. ພະເຈົ້າຫວງແຫນ, ພະເຈົ້າຮັກເໝືອນດັ່ງແກ້ວຕາດວງໃຈ. ສະນັ້ນພະເຈົ້າສັນຍາໄວ້ກັບອັບຣາຮາມ, ອີຊາກ ແລະ ຢາໂຄບວ່າ ພະເຈົ້າຈະອວຍພອນທັງສອງຄົນນີ້ໃຫ້ເປັນຄອບກ້າວໜ້າ ປະສົບຜົນສຳເລັດ. ໃຫ້ອີງເຖິງຄວາມຮັກຂອງພະເຈົ້າ ຜິດຂອງເຈົ້າ ແລະ ໃຫ້ຮັກເພື່ອນບ້ານເໝືອນຮັກຕົນເອງ. ສະນັ້ນ ຮັກຍາດຕິພີ່ນ້ອງ, ຮັກໝູ່ເພື່ອນມິດສະຫາຍ. ຂໍເຊີນເຈົ້າບ່າວເຈົ້າສາວໄດ້ກັບຄືນມານັ່ງຢູ່ທາງໜ້າເວທີພີ້. ອັນນີ້ກໍ ໂອເຄ ໄດ້ແລ້ວ. ຄູ່ຕໍ່ໄປເລີຍ. ຕໍ່ໄປເນາະ ສອງ ສາມ ມີໄວ້ເດີ. ໂອເຄ ເຈົ້າ. ຄູ່ຕໍ່ໄປ. ເຈົ້າ ໄດ້ແລ້ວ. ຂໍເຊີນຄູ່ຕໍ່ໄປເລີຍ. ຍື່ນມາກາງໆໜ້ອຍໜຶ່ງກໍໄດ້ເຈົ້າ ໃຫ້ເຈົ້າບ່າວເຈົ້າສາວ. ໂອເຄ ໜຶ່ງ ສອງ ສາມ ເຈົ້າ ສາມ ແປັບໜຶ່ງເດີ. ເຈົ້າ ໄດ້ແລ້ວ. ເຈົ້າ ຂໍເຊີນຄູ່ຕໍ່ໄປເລີຍເນາະ. ແນວນີ້ເດີ. ເຈົ້າ ໄດ້ແລ້ວ ຂອບໃຈ. ເຈົ້າ ຍັງມີຜູ້ໃດອີກບໍ່? ເຈົ້າ ແນມເບິ່ງກ້ອງເນາະ. ແມ່ອະນຸຍາດແນມກ້ອງເດີ ສອງ ສາມ ແນມພີ້ເດີເຈົ້າ. ໂອເຄ ຄູ່ຕໍ່ໄປ. ໂອເຄ ເຊີນເນາະ ຄູ່ຕໍ່ໄປ. ໂອເຄ. ສອງ ສາມ ໂອເຄ. ໂອເຄເນາະ ທາງຝ່າຍຊາຍຄົງຈະໝົດແລ້ວບັດນີ້. ໜ້ອຍໜຶ່ງ ເຈົ້າ ຂໍແນມກ້ອງບັດໜຶ່ງພໍ. ໂອ້ຍ ເຈົ້າ ໃສ່ກ້ອງໃໝ່ເນາະ ຍັງມີ. ເຈົ້າ ຍັງແນມກ້ອງນີ້ເນາະ ສອງ ສາມ. ເຈົ້າ ເຊີນ ກ້ອງເນາະ ສອງ ສາມ ແນມພີ້ເດີ. ຍັງແນມກ້ອງເດີບັດນີ້. ແນມເບິ່ງກ້ອງເດີ. ໂທລະສັບເດີ. ໂອເຄ ເຈົ້າ ຂໍເຊີນ. ສາມ ໂອເຄ. ເຈົ້າ ຂໍເຊີນຜູ້ຕໍ່ໄປເລີຍ. ເອົາເດີ ກ້ອງພຸ້ນເດີ ສວມໃສ່ເລີຍ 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 ໂດຍ ສວມເລີຍໂລດອ້າຍ ດຽວເບິ່ງແຫວນໂລດ ດຽວເບິ່ງແຫວນໂລດ ທຳມະຊາດເລີຍ ເຈົ້າ. ເຈົ້າ ຂໍເຊີນຜູ້ຕໍ່ໄປເລີຍ. ໂອເຄ ເຈົ້າ. ຍາມແນມກ້ອງເນາະ ສອງ ສາມ ເຈົ້າ. ຍາມແນມກ້ອງບາດໜຶ່ງເດີ ດີເດີ ດີເດີ. ເອີ. ດັ່ງນັ້ນໂອກາດຕໍ່ໄປຂໍຮຽນເຊີນທຸກຄົນທີ່ຈະລຸກຢືນຂຶ້ນເນາະ. ຄັນຄຽດຊັງກັນ ໃຫ້ເຂົາອົດຢູ່ ການລ້ຽງຊີວິດ ໃຫ້ເອົາໃຈໃສ່ ຊົດຊ່ອຍແກ່ກັນ ໃນການນ້ອຍໃຫຍ່ ຊ່ອຍຊອກຄົນມີ ໃຫ້ຕາມໃຫ້ຮັກກັນ ຕາມໃຫ້ຊອກຄົນດີ ໃຫ້ຮັກແພງກັນ ຂໍພະອົງຊົງພາໄປ ຈົນຮອດພົ້ນເຖິງ ວຽງແກ້ວເມືອງຟ້າ ຊາຍທັງຍິງ ໂປດໃຫ້ຮັກກັນ ຍາມຈະສັ່ງ ພະເຢຊູ. ພວກຂ້ານ້ອຍທຸກຄົນຈຶ່ງຂອບພະຄຸນພະອົງເຈົ້າ ສຳລັບພິທີນີ້ທີ່ສຳເລັດເສັດສິ້ນຈົນມາເຖິງເວລານີ້ດ້ວຍກັນ. ຈຶ່ງຂອບຄຸນພະອົງເຈົ້າດ້ວຍກັນ ໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ເອົາ ຂໍເຊີນນັ່ງລົງກ່ອນເນາະ. ນັ່ງເຮັດຕີນຕິດໆເດີ ຕີນງາມໆເດີເຈົ້າ. ດຶງໜ່ວຍນັ້ນອອກແດ່ແຊບ. ໂອເຄ ອະນຸຍາດເບິ່ງກ້ອງເດີ ບາດນີ້ເດີເຈົ້າ. ເປັນເວທີ. ດຽວເບິ່ງກ້ອງເດີ ໃຫ້ເຂົ້າໄປທາງຫຼັງ ຫຍັບເຂົ້າໄປທາງຫຼັງເລີຍເຈົ້າ. ໜຶ່ງ ສອງ ສາມ. ຍັງບໍ່ຮອດຫ້າຊ້ຳ ເອົາໃໝ່. What would I do without your smart mouth? Drawing me in and you kicking me out. You got my head spinning, no kidding. I can't pin you down. What's going on in that beautiful mind? I'm on your magical mystery ride, and I'm so dizzy, don't know what hit me, but I'll be alright. My head's underwater, but I'm breathing fine. You're crazy and I'm out of my mind. 'Cause all of me loves all of you. Love your curves and all your edges, all your perfect imperfections. Give your all to me. I give my are my end and my beginning. Even when I lose, I'm winning. 'Cause I give you all of me, and you give me all of you. Oh. How many times do I have to tell you? Even when you're crying, you're beautiful too. The world is beating you down. I'm around through every mood. You're my downfall, you're my muse, my worst distraction, my rhythm and blues. I can't stop singing, it's ringing in my head for you. My head's underwater, but I'm breathing fine. You're crazy and I'm out of my mind. 'Cause all of me loves all of you. Love your curves and all your edges, all your perfect imperfections. Give your all to me. I'll give my all to you. You're my end and my beginning. Even when I lose, I'm winning. 'Cause I give you all of me, and you give me all of you. Oh, give me all of you. Cards on the table, we're both showing hearts, risking it all, though it's hard. 'Cause all of me loves all of you. Love your ກົດໄລເຮົາແດ່ບັດໜຶ່ງ ກົດໄລແດ່ ກົດໄລແດ່ບັດໜຶ່ງ ກົດໄລແດ່ All your perfect imperfections. Give your all to me. Give my all to you. You're my end and my beginning. Even when I lose, I'm winning. 'Cause I give you all of me, and you give me all of you. I give you all of me, and you give me all ໜຶ່ງ ສອງ ສາມ of you. ບາຍບາຍ ໃສ່ກ້ອງ ໄປເບິ່ງ ພັກກ້ອງ ໂດຍ ໂອເຄ ເດີ ສອງ ສາມ. ສະບາຍດີນະກະ ຈ້າ ຫົວໃຈ. ພ້ອມເດີ ໜຶ່ງ ສອງ ສາມ ເອົາມິນິຮາດແດ່ ໂອເຄ. ໂອເຄ. ແນມຫາກັນ ຈັ່ງໃດ ເຈົ້າ ໄດ້ແລ້ວ. ໂອເຄ. ແປງປົກກະຕິ. ມື້ແລງ ມື້ແລງ ສອງ ສາມ ແນ່ ມິນິຮາດແນ່. ບາຍໃສ່ວິດີໂອແນ່. ເງົານະ. ບັນດາທ່ານແຂກຜູ້ມີກຽດທີ່ເຄົາລົບ ບົວທະວົງ ເຊິ່ງໃຫ້ກຽດຕາງໜ້າແກ່ເຈົ້າຄຸນຫຼວງຕາສອງກັບສອງຝ່າຍ ຂຶ້ນມີຄຳຄິດຄຳເຫັນໃນໂອກາດໃນງານຄ່ຳຄືນນີ້ ຕໍ່ບັນດາທ່ານແຂກຜູ້ມີກຽດທຸກທ່ານ ຂໍຮຽນເຊີນ. ຊື່ນເປັນຢ່າງຍິ່ງທີ່ເຫັນບັນດາທ່ານມາຮ່ວມງານຢ່າງພ້ອມໜ້າພ້ອມຕາ ໃນວັນສ້າງຄອບຄົວໃໝ່ຂອງທ້າວຊາຍເງິນ ຄຳສອນ ແລະ ນາງເກດສະດາ ວີວັນສິງ ໃນມື້ນີ້ ໃນນາມຂ້າພະເຈົ້າ ອັນສຳຄັນໃຫ້ພວກເຮົາ. ສຳລັບເຈົ້າສາມີພັນລະຍາ ວ່າເປັນຄົນບ່າວສາວດັ່ງນີ້ ທັງຕໍ່ໜ້າ ແລະ ລັບຫຼັງ. ຢ່າເອົາຊະນະກັນດ້ວຍອາລົມ, ແຕ່ໃຫ້ເອົາຊະນະກັນດ້ວຍຄວາມຮັກ ແລະ ເຫດຜົນ. ວ່າໃຫ້ຮັກພໍ່ແມ່, ຮັກຍາດຕິພີ່ນ້ອງໃນຕອນເພິ່ນທີ່ມີຊີວິດຢູ່. ສີ່ ໃຫ້ຄູ່ສົມລົດໃໝ່ເນາະ ໃຫ້ພາກັນຕັ້ງໃຈທຳມາຫາກິນ, ສ້າງສາພັດທະນາເສດຖະກິດຄອບຄົວໃຫ້. ສຸດທ້າຍນີ້ ເນື່ອງໃນໂອກາດບຸນປີໃໝ່ລາວທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງເນາະ ໃນນາມພວກເຮົາເປັນເຈົ້າພາບເນາະ ກັບບ້ານດ້ວຍຄວາມສະຫວັດດີພາບ ແລະ ກໍເຊີນພີ່ນ້ອງທຸກທ່ານ ແລະ ບັນດາແຂກທຸກທ່ານ ຮ່ວມຮັບປະທານອາຫານ. ເຊີນຍົກຈອກດື່ມ. ເຈົ້າ ເອົາມາຕຳກັນເລີຍເຈົ້າ. ຕຳເລີຍເຈົ້າ, ຍ່າງມາຕຳເລີຍ. ກໍຂໍສະແດງຄວາມຂອບອົກຂອບໃຈມາຍັງຜູ້ຕາງໜ້າໃຫ້ແກ່ກັບພໍ່ລຸງຕາສອງກັບສອງຝ່າຍ ທີ່ໄດ້ໃຫ້ກຽດຂຶ້ນມີຄຳຄິດຄຳເຫັນເນື່ອງໃນໂອກາດໃນງານຄ່ຳຄືນນີ້ ຕໍ່ກັບບັນດາທ່ານແຂກຜູ້ມີກຽດທຸກໆທ່ານ. ໃນໂອກາດຕໍ່ໄປ ເປັນກຽດຮຽນເຊີນເຈົ້າບ່າວເຈົ້າສາວ ເຈົ້າພໍ່ລຸງຕາສອງກັບສອງຝ່າຍ ບັນດາທ່ານແຂກຜູ້ມີກຽດທຸກໆທ່ານ ຈົ່ງພ້ອມກັນຮ່ວມຮັບປະທານອາຫານຄ່ຳກັນໄດ້ຕາມອັດຕະຍາໄສ ຖືເປັນການຕ້ອນຮັບອັນແສນອົບອຸ່ນ ໂດຍໄມຕີຈິດມິດສະຫາຍຄວາມຮັກຄວາມແພງຂອງເຈົ້າພໍ່ລຸງຕາສອງກັບສອງຝ່າຍ ກໍຄືຄູ່ສົມລົດໃໝ່. ຈຸກັນມາເດີແນ່. ສວຍ ແປັບໜຶ່ງເລີຍ. ເຈົ້າບ່າວສາຍເງິນ ຄຳສອນ ແລະ ເຈົ້າສາວ ເກດສະດາ ວິວັດສິນ ໃຫ້ກຽດຕັ້ງຂຶ້ນສູ່ໜ້າເວທີ ເພື່ອນຳມອບບັນຍາກາດຄວາມເບີກບານມ່ວນຊື່ນໃນຮອບລະວົງສາມັກຄີ ຮອບປະຖົມມະເລີກ ຮອບສົ່ງຂວັນໃສ່ ຮອບສິລິມົງຄົນ ຮອບນີ້ ຂໍຮຽນເຊີນ. ກໍພ້ອມທີ່ຈະມອບບັນຍາກາດຄວາມເບີກບານມ່ວນຊື່ນ ຕໍ່ກັບບັນດາທ່ານແຂກຜູ້ມີກຽດທຸກໆທ່ານ ໄດ້ເບີກບານມ່ວນຊື່ນກັນທີ່ຮອບລະວົງສາມັກຄີ ຮອບປະຖົມມະເລີກ ຮອບສົ່ງຂວັນໃສ່ ຮອບສິລິມົງຄົນ ຮອບນີ້. ພ້ອມແລ້ວທີ່ຈະມອບບັນຍາກາດຄວາມມ່ວນຄວາມຊື່ນ ທີມງານດົນຕີມອບສຽງເພງໃຫ້ກຽດຮຽນເຊີນເຈົ້າບ່າວເຈົ້າສາວ ມ່ວນຊື່ນລະວົງສາມັກຄີ ຮອບນີ້ ຂໍຮຽນເຊີນ. ສຽງຕົບມືດັງໆ ຊົມເຊີຍໃຫ້ແກ່ເຈົ້າບ່າວເຈົ້າສາວກັນແດ່. ກໍຄືເຈົ້າເຮືອນພາເຂົ້າ ເຈົ້າເຫຼົ້າພາດື່ມ ເຈົ້າພາບພາມ່ວນ ການທີ່ມາລົງທີ່ພວກເຮົາມອບສຽງເພງໃຫ້ກຽດຮຽນເຊີນ. ມາເກີດມາພໍ້ າກ້ອງໄໝສູ? ເຂົ້າກ້ອງໄໝສູ? ທາງເຈົ້າບ່າວເຈົ້າສາວໜ້ອຍໜຶ່ງ. ຕອນນີ້ເຈົ້າບ່າວເຈົ້າສາວເພິ່ນວ່າຍັງບໍ່ທັນ ຕອນນີ້ເຈົ້າບ່າວເຈົ້າສາວ ສາວໂສດ ເຈົ້າບ່າວໂສດໃນຄ່ຳຄືນນີ້. ບັນທຶກຮູບພາບ ຄືນນີ້ ສາວໂສດ ເຈົ້າບ່າວໂສດ. ປີນຫຼັງໃສ່ສາວໂສດ ບ່າວໂສດ. ຕອນນີ້ເຈົ້າບ່າວເຈົ້າສາວ ຖືວ່າກຽມພ້ອມທີ່ຈະມອບບັນຍາກາດ. ເອົາຊະ ພ້ອມແລ້ວ. ວ່າເຈົ້າບ່າວເຈົ້າສາວຈະເອົາແທ້ ຫຼືວ່າຄົນປອມ? ຢ້ຽມ ໜຶ່ງ ສອງ ສາມ ວ່າຈະເອົາແທ້ ຫຼືວ່າຄົນປອມ? ຢ້ຽມ ໜຶ່ງ ສອງ ສາມ ເທື່ອທີສາມເພິ່ນວ່າເອົາແທ້ເນາະ ຈະນັບໄວ້ ຢ້ຽມ ໜຶ່ງ ສອງ ສາມ ໂອ້ ສຸພາບສະຕີທີ່ໄດ້ຮັບສາຍນ້ຳໃຈງາມໆຈາກທາງເຈົ້າບ່າວ ກະສະແດງຄວາມຂອບອົກຂອບໃຈມາຍັງສາວໂສດບ່າວໂສດທີ່ໃຫ້ກຽດເຈົ້າບ່າວເຈົ້າສາວ ເປັນກຽດມອບໃຫ້ ແລະກໍ ທາງເຈົ້າບ່າວເພິ່ນວ່າມີຂອງຂວັນພິເສດນະ ມອບໃຫ້ຜູ້ໂຊກດີ ໂດຍສະເພາະກໍຄືທາງສາວໂສດບ່າວໂສດທີ່ມາຮ່ວມບັນຍາກາດໃນການຍື່ນດອກໄມ້ຂອງທາງເຈົ້າບ່າວ ຈະເປັນກຽດບັນຍາກາດພິເສດຂອງທາງເຈົ້າບ່າວເຈົ້າສາວ ມອບບັນຍາກາດໃຫ້ແກ່ທາງສາວໂສດບ່າວໂສດ.